不的变调. ຕົວນີ້ຈະເປັນຫຼັກການການປ່ຽນສຽງຂອງ 不 ເນາະ. ໂດຍປົກກະຕິ 不 ຕົວນີ້ເນາະ ຈະເປັນສຽງສີ່ ມັນຈະມີຫຼັກການການປ່ຽນສຽງແນວໃດ? ເຮົາມາເບິ່ງກໍລະນີທີໜຶ່ງນຳກັນເນາະ. ກໍລະນີທີໜຶ່ງ ຖ້າຫາກຄຳສັບດ້ານຫຼັງຂອງ 不 ເປັນສຽງທີໜຶ່ງ ສຽງທີສອງ ຫຼືວ່າສຽງທີສາມເນາະ 不 ຕົວນີ້ຈະບໍ່ປ່ຽນແປງເນາະ, ຕົວນີ້ຈະອ່ານເປັນສຽງທີສີ່ຄືເກົ່າເນາະ. ຕົວຢ່າງເຊັ່ນ 不喝 不来 不买 ນະ, ສຽງທີໜຶ່ງ ສຽງທີສອງ ແລະ ສຽງທີສາມເນາະ. 不 ກໍຍັງຄົງທີ່ເປັນ ອ່ານເປັນສຽງທີສີ່ຄືເກົ່າເນາະ. ກໍລະນີທີສອງ ຖ້າຄຳສັບດ້ານຫຼັງຂອງ 不 ເປັນສຽງທີສີ່ເນາະ 不 ຈະອ່ານເປັນສຽງທີສອງນັ້ນເອງເນາະ. 不 ຕົວນີ້ເປັນສຽງທີສີ່ 去 ຕົວນີ້ກໍເປັນສຽງທີສີ່ເນາະ. ສະນັ້ນຕ້ອງປ່ຽນ 不 ເປັນທີສອງນັ້ນເອງເນາະ. 不 ຕົວນີ້ເປັນສຽງທີສີ່ 去 ຕົວນີ້ກໍເປັນສຽງທີສີ່ເນາະ. ສະນັ້ນຕ້ອງປ່ຽນ 不 ເປັນ 不 ເນາະ. ຕົວຢ່າງ 不去 ນັ້ນເອງເນາະ 不去. ເຮົາມາເບິ່ງຕົວຢ່າງນຳກັນອີກ. ຕົວນີ້ເປັນສຽງທີຫຍັງ? ຕົວນີ້ເປັນສຽງທີໜຶ່ງເນາະ. ສະນັ້ນຕົວນີ້ຈະອ່ານວ່າ 不 ຄືເກົ່າເນາະ. ຕົວນີ້ເປັນສຽງທີສອງ 不来 ເນາະ 不吃 不喝 不听 不看 ເນາະ. ເຮົາສັງເກດຕົວນີ້ເນາະ, ຕົວນີ້ຈະເປັນສຽງທີໜຶ່ງ ສ່ວນຕົວນີ້ຈະເປັນສຽງທີສີ່ເນາະ. ສະນັ້ນຕົວນີ້ຈະປ່ຽນອ່ານເປັນສຽງທີສອງນັ້ນເອງເນາະ. 不写 不看 不叫 不来 不问 不说 ເນາະ. ສັງເກດງ່າຍໆ ກໍຄື ຖ້າຫາກຄຳສັບດ້ານຫຼັງຂອງຄຳວ່າ 不 ເນາະ ເປັນສຽງທີໜຶ່ງ ສອງ ສາມ ເນາະ 不 ຈະອ່ານເປັນສຽງທີສີ່ຄືເກົ່າເນາະ. ສັງເກດງ່າຍໆ ກໍຄື ຖ້າຫາກຄຳສັບດ້ານຫຼັງຂອງຄຳວ່າ 不 ເນາະ ເປັນສຽງທີໜຶ່ງ ສອງ ສາມ ເນາະ 不 ຈະອ່ານເປັນສຽງທີສີ່ຄືເກົ່າ ບໍ່ມີການປ່ຽນແປງເນາະ. ຖ້າຫາກຄຳສັບດ້ານຫຼັງຂອງ 不 ເປັນສຽງທີສີ່ຄືກັນເນາະ 不 ຕົວນີ້ຈຳເປັນຕ້ອງອ່ານເປັນສຽງທີສອງເນາະ ອ່ານວ່າ 不 ນັ້ນເອງ. 一的变调 ເຊິ່ງຕົວນີ້ຈະເປັນຫຼັກການການປ່ຽນສຽງຂອງ 一 ນັ້ນເອງເນາະ. ໂດຍປົກກະຕິຕົວນີ້ເນາະ ຈະອ່ານວ່າສຽງທີໜຶ່ງເນາະ ເປັນ 一 ນັ້ນເອງ 一 ເນາະ. ມີຫຼັກການຂອງການປ່ຽນສຽງກໍຄື ເວລາຄຳສັບດ້ານຫຼັງຂອງ 一 ເປັນສຽງທີໜຶ່ງ ສອງ ຫຼືວ່າສາມເນາະ 一 ຈະອ່ານເປັນສຽງທີສີ່ ອ່ານວ່າ 一 ນັ້ນເອງເນາະ. ຈະປ່ຽນຈາກສຽງທີໜຶ່ງເປັນສຽງທີສີ່ ເປັນສຽງທີສີ່ ອ່ານວ່າ 一 ນັ້ນເອງເນາະ. ຈະປ່ຽນຈາກສຽງທີໜຶ່ງເປັນສຽງທີສີ່ເນາະ ເວລາຄຳສັບດ້ານຫຼັງຂອງມັນເປັນສຽງທີໜຶ່ງ ສຽງທີສອງ ຫຼືວ່າສຽງທີສາມເນາະ. ຕົວຢ່າງເຊັ່ນວ່າ 一些 ເນາະ ຕົວນີ້ຈະເປັນສຽງໜຶ່ງ 一元 ເນາະ ຕົວນີ້ຈະເປັນສຽງທີສອງ 一本 ເນາະ ຕົວນີ້ຈະເປັນສຽງທີສາມເນາະ. ສຽງໜຶ່ງ ສຽງສອງ ສຽງສາມເນາະ 一 ຈະປ່ຽນອ່ານເປັນສຽງທີສີ່ ອ່ານວ່າ 一 ນັ້ນເອງ. ກໍລະນີທີສອງ ເວລາຄຳສັບດ້ານຫຼັງຂອງ 一 ເປັນສຽງທີສີ່ເນາະ 一 ຕົວນີ້ຈະປ່ຽນເປັນສຽງທີສອງນັ້ນເອງເນາະ ຈະປ່ຽນສຽງອ່ານເປັນສຽງທີສອງເນາະ. ຕົວຢ່າງເຊັ່ນວ່າ ຕົວນີ້ເນາະ ເປັນ 见 ເນາະ ສະນັ້ນຕົວນີ້ຕ້ອງອ່ານເປັນສຽງທີສອງ ອ່ານວ່າ 一见 ນັ້ນເອງເນາະ. ສະຫຼຸບງ່າຍໆ ກໍຄື ເວລາຄຳສັບດ້ານຫຼັງຂອງ 一 ຕົວນີ້ເນາະ ເປັນສຽງທີໜຶ່ງ ສຽງທີສອງ ຫຼືວ່າສຽງທີສາມເນາະ 一 ຕົວນີ້ຈະອ່ານເປັນສຽງທີສີ່ ອ່ານວ່າ 一 ນັ້ນເອງ. ສຽງທີໜຶ່ງ ສຽງທີສອງ ຫຼືວ່າສຽງທີສາມເນາະ 一 ຕົວນີ້ຈະອ່ານເປັນສຽງທີສີ່ ອ່ານວ່າ 一 ນັ້ນເອງ. ສ່ວນເວລາຄຳສັບດ້ານຫຼັງຂອງ 一 ເປັນສຽງທີສີ່ເນາະ 一 ຈະປ່ຽນສຽງອ່ານເປັນສຽງທີສອງ ອ່ານວ່າ 一 ນັ້ນເອງເນາະ 一见.